ແມ່ນຫຍັງລູກ? ບໍ່ຮູ້. ບໍ່ ເອົາມາໃຫ້ຂ້ອຍບໍ່? ໂດຍ. ໝາກຖົ່ວເຮ ດຽວໝາກກະແຕັບ ໝາກກະແຕັບ ຫຼືວ່າໝາກຖົ່ວເຮ ບັກຄຳເພິ່ນເອົາມາໃຫ້. ໂອ້ຍ ຂອບມົກຂອບໃຈຫຼາຍໆ ໝາກຖົ່ວເຮ ພີ່ນ້ອງເອີຍ. ເອົ້າ ພີ່ນ້ອງ ທັກທາຍສະບາຍດີ. ຕອນນີ້ບ່າວລີຢູ່ ສະບາຍດີລູກ ສະບາຍດີ. ຢູ່ເຮືອນເຖົ້າອູ ນາງອີ ເຖົ້າອາເນາະ. ມາເບິ່ງງານກ່ອນ ມາຊ່ວງມືດຫູມືດຕາແດ່ຈັກໜ່ອຍ ພີ່ນ້ອງເອີຍ. ພໍດີທາງບ່າວລີນີ້ແຫຼະ ຮັບຜິດຊອບຢູ່ເນາະ ຮັບຄົນດຽວເລີຍ ເຮືອນນ້ອງໆເພິ່ນນີ້. ເພາະລາວມາດຳເນີນການໄດ້ສອງສາມມື້ແລ້ວແຫຼະ ລາວຕັ້ງເສົາເທຄານ ພີ່ນ້ອງເອີຍ ເທອ້ອມແລ້ວ. ດຽວຈັກໜ່ອຍຊິໄປຍ່າງເບິ່ງ. ພີ່ນ້ອງ ມາກັບບ່າວແກ້ວສອງຄົນ ເບິ່ງເດີ. ໂດຍ ສະບາຍດີ. ສະບາຍດີເດີບ່າວແກ້ວເດີ. ບ່າວແກ້ວກໍມາແຕ່ລາວຕ່າງຫາກແຫຼະ ແຕ່ວ່າມາພໍ້ກັນຢູ່ພີ້ ລາວຂີ່ລົດຈັກມາ. ຫາກໍພາກັນມາແຕ່ຫ້ວຍກີ້ນີ້ ພີ່ນ້ອງເອີຍ. ແລ້ວກໍໄຟໂຊລາເຊວ ໄຟໂຄມຊີ້ເລີຍບໍ່ນະ? ແມ່ນ. ໂອ້ຍ ຊິເອົາຂະໜົມໃຫ້ບັກຫຳ ກໍຍັງເບິດແລ້ວເດ້ຫຳເອີຍ. ອ້າຍກໍເບິ່ງຊົງຢູ່ເດ້ ຍັງຢູ່ບໍ່ເດ້ຂະໜົມນີ້ເດ້. ຄັນເບິດແລ້ວກໍຢ່າວ່າອ້າຍເດີຫຳເດີ. ອ້າຍບໍ່ມີອີ່ຫຼີ ເບິດອີ່ຫຼີ. ບ່າວລີກໍມາແຕ່ມຸກ ລະແບ່ງໄປທັງພຸ້ນທັງພີ້ແດ່ ກ້ຽງຕັບເລີຍຫຳເອີຍ. ບໍ່ມີເລີຍ ຂົນລົງໄປໄວ້ເຮືອນນີ້ ມັນພ້າວໄປມຸກເດ້ ມື້ວານນີ້ກະ ກະທຶກນຶກນອງຢູ່. ມາເບິ່ງການເບິ່ງງານກ່ອນ ດຽວຊິໄປເບິ່ງເຮືອນເພິ່ນກ່ອນ ຈັກເປັນຈັ່ງໃດ ພີ່ນ້ອງເອີຍ. ໄປຮອດໃສແລ້ວ ເບິ່ງຫາໂຄມກ່ອນ. ມັນຈະລອງປິດເບິ່ງດູຫາວ່າມັນປິດໄດ້ບໍ່? ມັນຕ້ອງຖືໄວ້ແນວນີ້ ເບິ່ງ ຂ້ອຍຊິເອົາໂຄມຂ້ອຍ. ມັນເປັນແບບນີ້ນີ້ ຄົນລະແບບ ແຕ່ມັນເຮືອງກວ້າງເນາະ ຂອງເຈົ້າເນາະ. ແມ່ນ. ມັນຊິເຮືອງກວ້າງແດ່ໜ້ອຍໜຶ່ງ. FC ເພິ່ນພາຍໄປນຶກໄປຖ່າຍຄລິບ ກໍໄດ້ຄືກັນ ຊິເປັນຫຍັງ ມັນເຮືອງ. ໄປເບິ່ງງານກ່ອນ ເປັນແນວໃດ. ໄປ ມາເບິ່ງກ່ອນ ຮອດໃສແລ້ວ. ໂອ້ ພໍລະກໍ່ອ້ອມແລ້ວ ພີ່ນ້ອງເອີຍ. ກຳລັງກໍ່ອ້ອມ ແລ້ວຊິເທຄານທັບ ເທຄານເທິງ. ທາງນີ້ກໍແລ້ວໄປແລ້ວ ຕອນນີ້ລາວກໍ່ຂຶ້ນແລ້ວ ມື້ນັ້ນຍັງບໍ່ທັນໄດ້ກໍ່. ແລ້ວກໍກຳລັງຊິຕີແບບຮຽບຮ້ອຍແລ້ວ ແລ້ວກໍຊິເທຄານ ເທຄານ ແລ້ວກໍຊິເທຄານ ຍຶດໄວ້ເບິດຄູ່ເສົາຫັ້ນແຫຼະພີ່ນ້ອງ. ເທຄານເທິງ ຍຶດໜ້າຍຶດຫຼັງ ຍຶດໄວ້ເບິດນະ ດຶງກັນໄວ້ໃຫ້ມັນແຂງແຮງເນາະ. ກໍໂອເຄຢູ່ຄັກ ດິນລາວເຂົ້າ ລາວກຳລັງເອົາດິນເຂົ້າໄດ້ເຄິ່ງໜຶ່ງ. ສະບາຍດີເດີພໍ່ຊ່າງເດີ. ເຈົ້າ ສະບາຍດີ. ໂອ້ ມາລອບສີ່ຄ່ຳ ເປັນຈັ່ງໃດລູກ? ມື້ອື່ນເຊົ້າຊິເທແຕ່ເຊົ້າ. ລູກຊາຍເດ້ຫະ? ໂອ້ຍ ລູກຊາຍຍັງເມືອວານນີ້. ເມືອແລ້ວບໍ່? ໂຕນປະແລ້ວບໍ່? ໂຕນປະແລ້ວ ເມືອແວ່ເຮືອນນ້ອງນ້ອຍ ເຫັນຢູ່ໃນຄລິບ ຢາກຍ່າງອີກ ອັນນັ້ນກໍດີ. ເອົ້າ ຄັນເມືອສົ່ງ ໂຫ ວ່າໂພດ ເຫັນຖືຫິ້ວກະເປົາຢູ່ ຈົນເພິ່ນບໍ່ໄດ້ສັ່ງກັນ. ໂອ້ຍ ວ່າ ເຮັງເວົ້າພໍດີເລີຍ. ເພິ່ນ ນັ້ນເດ້ ເຫັນເພິ່ນສົ່ງສະການມື້ວານນີ້ແຫຼະ ເຫັນ ເວົ້າຂໍໂທດນຳ ເຫັນຄອນຜີມາແຕ່ບ້ານນີ້ກໍ ຢ້ານ ຢ້ານ ເຂົາເບົາໄລ ເບົາພັດໄຊແດ່ ມາກໍຫຼັ່ງໄປເລີຍ ບໍ່ ເຈົ້າຂອງວ່າ ພາກັນໄປກ່ອນ ຜີຫັ້ນນະ ປົບໄປ ແລ້ວກໍໝໍນີ້ກໍແຕ່ງເຄື່ອງ ເອົາເບິດບໍ່ເບິດ ໄປກ່ອນເລີຍ. ຂ້ອຍວ່າ ໂອ້ຍ ເຈົ້າ ສະບາຍດີຄືນ. ໂອ້ຍ ໂດຍ ຈະເຮັດແນວໃດ ເອົ້າ ຂ້ອຍວ່າ ບໍ່ນອນ. ເວົ້າງ່າຍໆ ເພິ່ນເອົາຄົນມາເຜົາ. ແມ່ນ. ໂຄ້ງມານີ້ເນາະ. ແມ່ນ ເຜົາວານນີ້ແລ້ວ ມື້ເຊົ້າເຫັນເຂົາມາຈອບໄຟຢູ່. ພໍ່ເຂົາລຸກມາແຕ່ເຊົ້າ. ປ່າຊ້ານີ້ຢູ່ນີ້ພີ່ນ້ອງເອີຍ. ແມ່ນ. ແຕ່ວ່າມັນກະ ມັນກະບໍ່ເປັນຕາຢ້ານປານໃດ. ກໍບໍ່ເປັນຕາຢ້ານຫຼອກ ແຕ່ວ່າບາງຄົນ ຢ້ານເດ້. ສຽວກໍຢ້ານຄືກັນເດ້. ກໍຄິດຢູ່ໜ້ອຍໜຶ່ງ ເມື່ອຄືນນີ້ ຂ້ອຍໄປຫຼິ້ນເຮືອນເຂົາ ນ້ອງຈິກເພິ່ນບໍ່ສຳບາຍ ໄປຜູ້ດຽວ ໄປຈອບເພິ່ນ ກໍເພິ່ນກໍເຄີຍມາຊ່ອຍມາຫຍັງ ກໍເລີຍແບບໄປສ່ອງໆເບິ່ງ ເຫັນເພິ່ນມາ ແຕ່ເກົ່າເພິ່ນຍັງມາຂໍເຮັດງານນຳ ຂ້ອຍວ່າມາກໍມາ ວ່າມື້ນີ້ໄປກວດລູກເພິ່ນ ແລ້ວກໍມື້ອື່ນບໍ່ ຫຼືຈັ່ງໃດ. ພໍ່ເພິ່ນບໍ່? ແມ່ນໆ ເຮັດງານປະຈຳ ລາວວ່າພໍໄດ້ເງິນຊື້ເຜັດແປ້ງນົວ ຂ້ອຍວ່າ ເອີ ມາໂລດ. ຄັນຜູ້ໃຫຍ່ຊິໄດ້ຢູ່. ບໍ່ ລາວກໍເປັນເດ້ ກົບໄມ້ກົບຕອກ ລາວກໍ ໄດ້ ຄັກຢູ່. ລາວກໍເປັນຊ່າງ ເຮົາເບິ່ງ ຕອນນັ້ນຫັ້ນ ເຮົາຫາຫັ້ນ ລາວຍັງໄປຊ່ອຍພີ່ນ້ອງລາວ ພໍໄດ້ເງິນ ອັນນັ້ນນະ ພໍໄດ້ປັນເຂົ້າໃຫ້ກິນລາວວ່າ ພີ່ນ້ອງຫັ້ນນະ ຍາມເຮົາເບິດເຂົ້າ ກໍໂອເຄຢູ່ ເຮົາກໍໄປຫຼິ້ນນຳເພິ່ນ ຢາກໄດ້ຊ່າງຊ່ວຍ ຄັນວ່າມີງານຕໍ່ ໃຄແນ່ມັນໃກ້ກັນ ເຮົາກໍໄດ້ໃຊ້ໄວ ກະແມ່ນ ໂຕນີ້ກະ ເຈົ້າ ອັນແລ້ວຕັ້ງເສົາເທຄານຫ້ອງນ້ຳກ່ອນ ແລ້ວຈັ່ງວ່າກັນພີ່ນ້ອງ. ໂດຍ ກັບເອື້ອຍເພິ່ນກໍສົ່ງມາບອກວ່າ ເພິ່ນໃຫ້ໂບກບັດນີ້ ຂ້ອຍກໍວ່າຢູ່ແລ້ວ ເອື້ອຍເພິ່ນວ່າຢາກໃຫ້ໂບກ ເພິ່ນສົ່ງເງິນມາໃຫ້ຕື່ມເພິ່ນວ່າ. ໂດຍ ເພາະວ່າແຕ່ກີ້ຄັນວ່າໂບກແລ້ວພໍ່ລາວວ່າ 3 ລ້ານ 7 ເດ້. ໂດຍ ຄັນວ່າບໍ່ໂບກແລ້ວຫັກອອກປາຍມັນອອກ ຫັກອອກ 7 ແສນ. ເຈົ້າ ບັດນີ້ແຫຼະກໍເລີຍວ່າ ເອົາເພີ່ມໃຫ້ມັນຄືເກົ່າແລ້ວໂບກຊະ ເພິ່ນວ່າ. ເຈົ້າ ອັນນະໃຫ້ໂບກ ແຕ່ວ່າຄັນແລ້ວນີ້ກໍຊິຕໍ່ ເອື້ອຍເພິ່ນຊິໃຫ້ຕໍ່ບໍ່ ຫຼືວ່າຈັ່ງໃດ ເຮົາກໍຈັ່ງເບິ່ງກ່ອນ. ໂດຍ ຊິໃຫ້ເຮັດໂຄງຫຼັງຄາບໍ່ ຫຼືວ່ານີ້ກໍພໍ່ຊ່າງລາວກໍຢາກເມືອເຮັດໂຄງຫຼັງຄາເຮືອນລາວໄວ້ແດ່. ກວດອັນນັ້ນໄວ້ເບິ່ງ ເບິ່ງເງິນເທົ່າໃດ ລວບລວມເບິ່ງ ພໍໄດ້ດຶງໄມ້ຂຶ້ນແລ້ວກໍຢ່າ. ຄັນວ່າມັນບໍ່ມີ ມີແຕ່ມ້ຽນມັດໄມ້ໄວ້ ເກັບມ້ຽນມັດຈັບເຈືອ ແລ້ວກໍພຸ້ນແຫຼະ ບາດນີ້ຖ້າເບິດງານພຸ້ນແຫຼະ ຈຶ່ງວ່າເຮັດປະຈຳ. ມັນຈະເປັນສອງຈັງຫວະຫັ້ນນະ ແຕ່ກໍບໍ່ເຫິງດອກ. ແມ່ນ ເຮົາເຮັດນັ້ນກໍຄາວດຽວ ເພາະວ່າໄມ້ຟືນໄຟກົບ ເຂົາກໍກົບນຳແດ່ແລ້ວ ໄມ້ກໍໄດ້ຫັ້ນນະ. ກໍເບິ່ງຕົວຈິງກ່ອນ ງານມັນກໍເລີ່ມຢາກລົດໜ້ອຍຖອຍລົງແລ້ວເດ້ ທາງເບົາລີກໍ ແຕ່ກໍຟັງເບິ່ງກ່ອນ ກໍບໍ່ທັນວ່າຫັ້ນນະ. ແມ່ນ ແຕ່ກໍເຮືອນນ້ອງນ້ອຍແດ່ ເຮືອນນ້ອງນ້ອຍ ແຕ່ກໍຍັງບໍ່ທັນມີດອກ ກໍຍັງແຕ່ຄ່າຊ່າງຄືວ່າຊັ້ນ. ໂອ້ ປັບດິນປັບຫຍັງກໍຮຽບຮ້ອຍໄປແລ້ວ. ແມ່ນ ກໍດີໃຈນຳເພິ່ນຢູ່ຊະ ຍັງເຫຼືອແຕ່ຊຸດຕົວຊິຕັ້ງຂຶ້ນນີ້ແຫຼະ ເກົ້າເສົານີ້ແຫຼະ ຍັງເຫຼືອຄ່າຊ່າງອັນນັ້ນກໍ ແຕ່ກັບເບົາລີກໍຍັງຕົວນີ້ຢູ່ທີ່ ແຕ່ວ່າງານບໍ່ຫຼາຍດອກ ຢູ່ບ້ານນາຄຳໃຕ້ ຢູ່ໃກ້ໆ ເປັນມ້າງຝາກະຈາດ. ອໍ ແລ້ວກໍຕີໃໝ່ນະ. ໂດຍ ຄັນວ່າຟັງເບິ່ງຕົວຈິງກ່ອນ. ໂດຍ ຕົວນີ້ກໍງານງ່າຍຢູ່. ໂດຍ ຄັນນັ້ນກໍອາດຈະບໍ່ພໍມື້ກໍແລ້ວນະ. ຄັນນັ້ນກໍເບິ່ງພໍ່ນ້ອງນ້ອຍເພິ່ນວ່າງ ຂີ່ລົດໄຖໄປກັບເພິ່ນ ຄັນວ່າມັນດຳມື້ຫັ້ນນະ. ບໍ່ ເທຕົວນີ້ ບໍ່ໜ້າຊິພໍມື້ດອກ. ແມ່ນ ກໍຍັງເຫິງກັບມື້ເນາະ ບ່າວແກ້ວເນາະ. ເຮືອນພໍ່ເຖົ້າເພິ່ນແຫຼະ. ແຕ່ກໍບໍ່ແນ່ເດ້ ເພື່ອເຮົາໃສ່ໄມ້ແໜບໄມ້ຫຍັງເນາະ ມັນກໍອາດຈະເຫິງໜ້ອຍໜຶ່ງ ກໍມື້ໜຶ່ງໄປ. ຄັນວ່າແຕ່ເຊົ້ານີ້ ແຕ່ວ່າຊິບືນຊິເຈາະນ້ຳໃຫ້ລາວກ່ອນ. ອໍ ເຈົ້າ ກໍຍັງບໍ່ໄດ້ວ່າດຽວນີ້ດອກ ແມ່ນ ວ່າເຜື່ອໄວ້ ແຕ່ວ່າມັນເປັນງານງ່າຍນະ. ແມ່ນ ຈັ່ງໃຫ້ເຈົ້າໄປຮື້ຝາກະຈາດອອກ ແລ້ວກໍປ່ຽນໃໝ່ແຄ່ນັ້ນແຫຼະ ບໍ່ມີຫຍັງດອກ. ໂຄງມັນມີເບິດແລ້ວ ລາວເຮັດເຮືອນເກົ່າ ຮື້ເຮືອນເກົ່າ. ເຈົ້າ ເຄີຍໄປຊ່ອຍບ່າວແກ້ວຢູ່ ເຮັດກໍມື້ໜຶ່ງກັບເຄິ່ງ ກໍໂອເຄໄດ໋ ບຸນທະວີໄປເຮັດ ເຂົາກໍຍ້ອງອີ່ຫຼີໄດ໋ ມື້ນັ້ນກໍດີ. ມື້ໜຶ່ງກັບເຄິ່ງກໍ ໂອ້ ເຮັດກໍທຳມະດາຢູ່ ເຮືອນນ້ອງແປ້ງຢູ່ນາຄຳໃຕ້ກໍສົມບູນຢູ່ ເພິ່ນພວມຍ້ອງ ບັດດຽວນີ້ເພິ່ນມາ ໂອ້ຍ ມີແຕ່ເຈັບຫົວ. ປາຊ້ານີ້ ເບິ່ງຊົງເພິ່ນນີ້ ເພິ່ນຈະແຍງໆ ສຽວໆ ຢູ່. ມາຢູ່ນີ້ກໍບໍ່ເຫັນບໍ່ພໍດົນປານໃດ. ແມ່ນ ຢາກຢ້ານໆນະ ຫຼືວ່າກ່ຽວກັນບໍ່ ຫຼືວ່າຈັ່ງໃດ? ມີສ່ວນກ່ຽວ ແຕ່ບໍ່ວ່າໄວລຸ້ນເຮີ້ຍ. ຊັ້ນແຫຼະ ພີ່ນ້ອງເອີຍ ກັບຫ້ອງນ້ຳເນາະ. ໂດຍ ເປັນແນວໃດ? ບ່າວລີສັ່ງອັນນີ້ມາໃໝ່ໄດ໋ມື້ນີ້. ໂດຍ ເຈົ້າ ມາເບິ່ງ ບລັອກມັນມີແຕ່ເຮົາໃສ່ໂຕຫ້ອງນ້ຳແຫຼະ ຄັນວ່າໂຕນີ້ມັນອາດຈະພໍແລ້ວ ມີແຕ່ຖົມໂຕ ແມ່ນແລ້ວເນາະ. ເພາະອັນນັ້ນມີແຕ່ພໍເທຄານຊື່ໆ ບັດນີ້. ແມ່ນ ຄານລອຍເດ້ ແມ່ນ ຄານລອຍ ຄັນເພິ່ນຖົມດິນໄດ້ແລ້ວ ເຮົາກໍໃສ່ຄານລອຍ ຄັນວ່າເພິ່ນຖົມດິນບໍ່ໄດ້ ກໍຊິໄດ້ຄ້ຳເອົາແປ້ນຮອງພື້ນ. ໂດຍ ແມ່ນ ມັນຈັ່ງຄຶງໄວ້ຫັ້ນນະ. ບ່າວລີ ເບິ່ງເດ້ ໄມ້ເດ້ ສັ່ງປູນມາມື້ນີ້ ເຈົ້າ ສັ່ງເຫຼັກ 10 ສອບ ປູນ 10 ສອບ ແມ່ນ ສັ່ງເຫຼັກ ແລ້ວກໍຫຼາຍຢ່າງຢູ່. ແມ່ນ ພໍນີ້ແລ້ວບໍ່ນີ້? ກໍ່ແລ້ວບໍ່ນີ້? ມີແຕ່ຕີແບບເລີຍ ຊິເອົານີ້ເຂົ້າເລີຍ ໂຕບໍ່ໃຫ້ຄ້າງຄາເດ້. ບໍ່ທັນໄດ້ເບິ່ງ ເຮົາເທຄານພັດເຮົາພັດຊິນັ້ນ ບໍ່ທັນໄດ້ເບິ່ງຊ້ຳເດ້. ແມ່ນແລ້ວ ບໍ່ທັນໄດ້ຍ່າງມາເບິ່ງຊ້ຳ. ແມ່ນ ພື້ນເຮົາຈະເທພ້ອມກັນ ເທໂຕນັ້ນແລ້ວ ເທໂຕນີ້ແລ້ວ ຖືວ່າມາເຫຼັກທາງກາງ ໃສ່ຄານລອຍເລີຍຫັ້ນນະ. ເຮັດໃຫ້ເພິ່ນຖົມດິນ ປັບໜ້າດິນແລ້ວ ໄດ້ສ່ຳໃດກໍເຮັດໄປຕາມຮູບຮ່າງມັນ. ຂະໜາດກໍໄລ່ເລ່ຍກັບຫ້ອງ ຄືກັນຫັ້ນແຫຼະ 2 ແມັດຄູນ 2 ແມັດ 50. ໂດຍ ຄັນຖ້າບານປະຕູຈະຢູ່ທາງນັ້ນ ຫົວວິດຢູ່ຂ້າງນັ້ນຫັ້ນນະ ທາງເຂົ້າ. ໂອເຄ ໂອເຄ ກໍໄລ່ເລ່ຍກັນ ແມ່ນ ພີ່ນ້ອງເອີຍ ປະມານດຽວກັນ. ຍັງບໍ່ທັນໄດ້ຍ່າງມາເບິ່ງເນາະ. ເຈົ້າ ຢຽບໄດ້ແລ້ວເນາະ. ໄດ້ແລ້ວ ຢຽບແຕ່ເຊົ້າເດ້ ເຮັດແຕ່ເຊົ້າ. ໂອເຄ ປູນເຄິ່ງສອບ ແລ້ວຈັ່ງເຊັກເບິ່ງວ່າ ເອົາ ກອງຖ້າຢູ່ ຄັນຊັ້ນກໍພາກັນມັດເຫຼັກໂຕນັ້ນ ກໍເທໄປນຳ ກໍອາດຈະບໍ່ດົນດອກ ເບິ່ງ. ກໍບໍ່ເຫິງປານໃດດອກຫ້ອງນ້ຳ. ຈັກວ່າແລ້ວໂຕນີ້ໂບກເບກ ຈັກວ່າຊິມີກັນເປື້ອນອີກບໍ່ຈັກແລ້ວ ບ່າວລີເອີຍ ຫຼືວ່າແນວໃດແລ້ວ. ຈັ່ງວ່າ ເບິ່ງສະພາບນີ້ຕ້ອງແນ່ນອນແລ້ວ ເບິ່ງຕົວຈິງກ່ອນ. ແມ່ນ ຄັນວ່າມັນຍັງພໍເທໃຫ້ເຂົາເຈົ້າກໍເທ ຢ້ານວ່າມັນ ເບິ່ງກ່ອນ ເຈື່ອນມັນຫຍັງໄປ ແມ່ນ ກໍວ່າໄປ ທາງນ້ຳໄຫຼຊ່ຳໃດນີ້. ແມ່ນ ບໍ່ ມັນຢູ່ໂນນເດ້ ບໍ່ໄດ້ ບໍ່ໄດ້ ບໍ່ມີຫຍັງດອກກ່ຽວຂ້ອງຢູ່ໂນນ. ຄັນວ່າດຶງມາໄດ້ ຄືໃຈຂ້ອຍນີ້ໂຍ ປັບຄັກໆ ໜ້າດິນພຽງນີ້ ເຮືອນນີ້ຢູ່ເທິງພີ້ແຫຼະ ແປະທາງ ລາວກໍບໍ່ມັກ ມັນໃກ້ຜີປ່າຊ້ານີ້ແຫຼະ ຈັກໜ້ອຍເອະເອະກາຍໄປ ເຮັດແນວໃດ? ຜີ ນີ້ ເພິ່ນເອີ້ນຜີຊິ ຖ້າໂຄ້ງມາທາງນີ້ເນາະ. ແມ່ນ ເພິ່ນບໍ່ມາທາງນັ້ນເນາະ. ແມ່ນ ໂຄ້ງມາ ມາພີ້. ລູກກໍ ໂອ້ຍ ພໍ່ເອີຍ ເຮົາຕັດໄມ້ເຮັດຮົ້ວນະ ເຮັດອັດໄວ້ເບິດນີ້ແນວວ່າ ເດັກນ້ອຍຫັ້ນເດ້ ມັນສະບາຍວ່າ. ບັກໂຕໃຫຍ່ຫັ້ນ ສົມວ່າໂຕຊຸມນ້ອຍໆຫັ້ນແຫຼະ. ໂອ້ຍ ວ່າຢ້ານໄປຫຍັງເດ້ ເຂົາກໍ ໃຜກໍຊິຕາຍຄືກັນຫັ້ນແຫຼະ ພີ່ນ້ອງ. ແຕ່ວ່າມັນກໍ ມັນຄົນບາງຄົນເຮົາ ມັນກໍແມ່ນຢູ່ ມັນເປັນພາບທີ່ ແມ່ນໆ ມັນບໍ່ມີໃຜປາດຖະໜາຢາກເຫັນນະ. ແລ້ວມັນ ເຮົາມາເຫັນແບບນີ້ແລ້ວ ມັນບັດກໍຄືແບບໜຶ່ງຢູ່ ກໍເຂົ້າໃຈຢູ່ດອກ. ຄືຄົນໃນເມືອງເດ້ຊະ ເຮືອນຄົນລວຍຄົນຫຍັງເພິ່ນກໍ ຮິມທາງເພິ່ນກໍ ຄົນຜ່ານໄປຕາຍ ມັນກໍຜ່ານໄປໜ້າເຮືອນຄືເກົ່າ ຄືກັນເບິດ. ຄືກັນເບິດນັ້ນແຫຼະ ຄວາມໝາຍວ່າ ຕ່າງແຕ່ເຫັນນ້ຳຕາ ບໍ່ເຫັນນ້ຳຕາ ແບບໂທລະສັບນີ້ແຫຼະ ເບິ່ງແລ້ວກໍແບບໂທລະສັບ. ແມ່ນ ພໍ່ເຄີຍເຫັນຢູ່ ວິດແລ້ວກໍວິດເດ້ ເຂົາກໍໄປສວນເຂົາ ເຮົາກໍໄປສວນເຮົາ. ໂດຍ ແຕ່ບາງເທື່ອກໍບອກຂໍໂທດກັນ ຍ່າງຕຳກັນຄືຄົນຕຳຄົນນີ້ແຫຼະ ຈັກໃຜຕຳໃຜແຫຼະ ມັນຄົນບໍ່ໄດ້ຕັ້ງໃຈເດ້ ເຮັດແນວໃດຊະ ແບບວ່າທາງຮ່ອມດຽວກັນ. ໂດຍ ໂດຍ ຄັນເຮົາໄປ ເຮົາປາກເຮົາຕີງ ເພິ່ນກໍຫຼີກຄືກັນ. ເຫັນແລ້ວບໍ່ແກ້ວ? ວ່າເຄີຍເຫັນຢູ່ບໍ່? ໂອ້ ເຫັນໄດ້ ຂ້ອຍໄດ້ເຫັນແຕ່ທ່ານີ້ລົງ ຮັກເວົ້າຂໍໂທດນຳ ແຕ່ພໍ່ເພິ່ນເສຍ ຢ້ານພໍ່ໃຫ້ເຫັນຊື່ໆ. ຫັ້ນ ອັນນັ້ນນະ ເຫັນໂຕນີ້ມານີ້ ເຫັນແຕ່ຂ້ານີ້ ຮັກໄປທ່ຽວໄປທ່ຽວມາຢູ່ ໂຕອັນນັ້ນນະ ໂຕຂ້ອຍເຫັນຄັກ ໂອ້ຍ ໝາກນາວແຕກ ຢ່າເວົ້າເນາະລີ. ເອົາຢ່າຊະ ບໍ່ເວົ້າກັນ. ໂອ້ຍ ບໍ່ເວົ້າສົມຄວນເວົ້າແລ້ວ ໝໍຜູ້ເອົາເມຍຢູ່ເຊໂນນີ້ ລາວກໍໄຫ້ ໄຫ້ໃຫຍ່ຊ່ຳໝໍໃຫຍ່ໆ ມາຊ່ອຍວຽກຫັ້ນໃດ໋ ໄຫ້ແອບແອບ ມື້ນັ້ນຄົນເດືອນແຈ້ງ ບັດນີ້ພີ່ນ້ອງເສຍ ເສຍກໍລາວຕາຍເຈັບຕາຍໂຊ ມາບັດຍ່າງໄປຍ່າງມາ ເຮົາຄິດວ່າ ອ້າວ ເຮົາສ່ອງເບິ່ງ ໃຜເດືອນແຈ້ງ ມື້ນີ້ວັນສິນດຳນີ້ ເຮົາກໍກາງກວບເບິ່ງ ສ່ອງເບິ່ງ ນ້ອງມັນໄຫ້ ບາດນີ້ກາງ ອັນນີ້ໃດ໋ ບໍ່ທັນໄດ້ເດິກຊ່ຳນີ້ແຫຼະ ຍ່າງຫຼົບໄປຫຼົບມາ ຈັກໜ້ອຍໄປລູບຫຼັກງົວຫຼັກຄວາຍ ຈັກໜ້ອຍຍູ້ໃສ່ກຽນ ກຽນຫັ້ນ ແບບວ່າລາວຊື້ມາໃໝ່ໆເດ້ ຍ່າງໄປຍ່າງມາເຂົ້າຕະຫຼາງ ບໍ່ໄດ້ຂຶ້ນເຮືອນເດີ ຂ້ອຍເບິ່ງ ອ້າວ ຂ້ອຍວ່າ ນ້ອງຂ້ອຍວ່າໄຫ້ ຍົວະໃດກໍບໍ່ເຊົາ ຂ້ອຍໄປໂຈມຕັ້ງຢູ່ຫັ້ນລະບາດ ເພິ່ນເຫັນໂຕນັ້ນ ປາໂທ້ ບ່າວລີເອີຍ ຊ່ອຍໝ້ອຍເຊົາມັນໄຫ້ ຍ່າງເຂົ້າແກ່ງເມືອຫາກິນເຂົ້າຂີ້ຕາໄຟ ແຕ່ກາຫັ້ນ ໂອ້ຍ ຂ້ອຍລົງໄປເບິ່ງ ຂ້ອຍຄົນຂີ້ດື້ໄປເບິ່ງ ໄປຫາລູກມາຮັບມາຫາຍ ເຈົ້ານະຂຶ້ນມາເທິງເຮືອນເຫັນອີກ ຂ້ອຍວ່າຢ່າໃຫ້ຂ້ອຍໄດ້ເຫັນຊື່ໆ ຂ້ອຍບໍ່ໄດ້ເວົ້າ ຫາກໍຊິເວົ້າໄດ້ຫຼາຍປີແລ້ວໄດ໋ເລື່ອງ ໂອ້ຍ ຂ້ອຍວ່າຄັກ ເນາະ. ເວົ້າແລ້ວກໍເວົ້າສູ່ອີ່ແມ່ ເອີຍ ກໍຢ່າແຫຼະ ເພິ່ນກໍຢູ່ເຮືອນເພິ່ນແລ້ວ ອີ່ແມ່ແທ້ຈິງລາວແຂງໂຕຢູ່ ຈັກໜ້ອຍບໍ່ວ່າຊິບໍ່ຫານເມືອສອງຄົນ ບໍ່ ໂອ້ຍ ຊິມີສັງເດ້ ບໍ່ມີນະ ເຮົາໄປເດ້ ມື້ເດິກໆເຮົາກໍເມືອເດ້. ໂດຍ ເມຍໂທນຳ ໂທລະສັບໜ້າຈໍແຕກເດ້ ໂທບໍ່ເຂົ້າບໍ່ແຮງ ເລື່ອນຫາບໍ່ໄດ້ຢູ່ ອຽບເບິດ 350,000 ມາຊື້ແສງໂຊລາເຊວອີກ ເງິນຫ້ອງນ້ຳນ້ອງນ້ອຍຫັ້ນແຫຼະ ວ່າ ຂ້ອຍວ່າ ຈົບ. ເຈົ້າຊື້ໄຟໂຊລາເຊວມາອີກ. ຊື້ແລ້ວ ເພາະມັນຮຸ່ງມາຢູ່ພີ້ ຢ້ານວ່າລູກຢາກໄປຂີ້ໄປຍ່ຽວຫັ້ນນະ ບໍ່ໄດ້ເຂົາເຍືອງໄປ ໄຟໂຄມມັນຢ້ານບໍ່ກຸ້ມ. ໂດຍ ໄປຫັ້ນໄປນີ້ ລາງເທື່ອມັນງານກາງຄືນ ເຮົາກໍເລັ່ງ ເຮົາກໍໄດ້ໃຕ້ແສງສະຫວ່າງແດ່. ໂດຍ ມັນມີຟືນມີໄຟ ບັດຍາມມີວຽກກໍດີຄືກັນ ຍາມກິນເຂົ້າກິນນ້ຳນີ້ແຫຼະ ເພິ່ນພັດເຫັນໄຟເຫັນອັນດຽວ ມາພັດຍາມກິນເຂົ້າແລ້ວຈັກຫຍັງ ຈັກມາຫຍັງ ມາຫຍັງໃຫ້ແຕ່ຊ່າງກັບຊຸມເຮົານີ້ ກັບບຸນທະວີນີ້ ໂຍະ ໂຕຂອງໂຕເອງເພິ່ນບໍ່ເຫັນຮຸ່ງ ເຮົາກໍຕັດສິນໃຈວ່າເຮົາກໍພໍໄດ້ຊື້ແດ່ເລັກນ້ອຍ ຍາດຊື້ນຳ. ລາວກໍມີໄຟລາວເອງນະ. ມີໄຟຢູ່ ແຕ່ວ່າມີດອກໜຶ່ງ ອັນນັ້ນກໍໄດ້. ມາເບິ່ງກໍ ເຮົາກໍຢູ່ ຫາກໍໄດ້ສາມມື້ນີ້ເດ້ ເອົາມາເລີ່ມມາເຮັດວຽກ ມື້ນີ້ ບັດເຫຼັກ ມື້ອື່ນ ມື້ຮືນ ຄືຊິເບິ່ງ ຄືຊິເບົາໆໄປນຳແຫຼະ. ປະມານອາທິດໜຶ່ງກໍຢາກຮູ້ຜົນເຕີບໜຶ່ງແຫຼະ. ແມ່ນ ພີ່ນ້ອງ ວ່າຢູ່ ກໍ່ຕົວນີ້ຂຶ້ນໄປນຳ ແມ່ນ ໃຫ້ເຂົາເຈົ້າເອົາດິນເຂົ້າກ່ອນກໍໄດ້ບໍ່ ຫຼືວ່າຈັ່ງໃດ ແລ້ວແຕ່ເຈົ້າພິຈາລະນາເບິ່ງ. ບໍ່ ຕົວນີ້ເຮົາເທຄານນີ້ ມີແຕ່ເອົາດິນເຂົ້າໄວ້ ແລ້ວກະຈົບແລ້ວ. ຕົວນີ້ເຮົາກໍງົມຕົວນັ້ນ ເຮົາເທຕົວນັ້ນແລ້ວກໍເບິດແລ້ວວຽກເຮົາຢູ່ພຸ້ນ ເຮົາກໍມາກໍ່ຢູ່ພີ້ແລ້ວຫັ້ນນະ. ເພາະວ່າງານມັນຢູ່ໃກ້ກັນກໍໄຄຢູ່ ສົມມຸດເຮົາຊິຖ້າແຕ່ງານດຽວ ສົມມຸດເຮົາເທແລ້ວ ເພິ່ນຊິປັບຄູນດິນໃຫ້ເຮົາ ເພື່ອຊິເຮົາ ຄັນແປ້ນລາວຫຼາຍນີ້ໄຄຢູ່ ເຮົາເທຄັນຄ້ຳ ເອົາເຮັດຄານລອຍ ກໍມັນກໍອັນນັ້ນຢູ່ ໄຄແຕ່ຫ້ອງມັນເຈາະ. ໂດຍ ກໍອັນນັ້ນຢູ່ ທໍ່ນີ້ອີກເນາະ. ທໍ່ນີ້ຕ້ອງຫາກຳລັງນີ້ແຫຼະ ຄັນວ່າເພິ່ນບໍ່ຍາກ ຄອບຄົວເພິ່ນສົມບູນ ກໍຄັນລາວມາເຮັດນຳຈຸບເຈືອ ກໍສາມສີ່ຄົນ ກໍຊຽນມາ ກໍຊິສະບາຍຢູ່ ໄດ້ຢູ່ ມັນກໍຊິໄດ້ຢູ່. ທໍ່ໃຫຍ່ເດ້ ຍັງບໍ່ໄດ້ເອົາລົງຊ້ຳເດ້. ຍັງບໍ່ໄດ້ເອົາລົງເລີຍ ໜັກເຕີບເດ້ ເຫັນແກ ຄືເຮືອນນ້ອງນ້ອຍເພິ່ນ FC ເພິ່ນຫຼາຍເນາະ ໃຄຢູ່ ແຊວ ແຊວໄປຕາມ່ວນ ທີມງານ ທີມງານ ທີມງານຫຼາຍຄົນແຫຼະ. ອັນນີ້ກໍຄັນມາພ້ອມກັນກໍພໍໄດ້ຢູ່ ແມ່ນ ມາເຈີກັນ ແຕ່ວ່າມັນສ່ວນຫຼາຍມັນໄປທາງໃຜທາງມັນໄປກໍ ແມ່ນ ຄືວ່າຫຼັງເປັນເຊໂປນເບິດແລ້ວບໍ່? ແມ່ນ ເບິ່ງໃນຄລິບໄດ໋. ແມ່ນ ເອົ້າ ແຕ່ວ່າ ວ່າລີກໍຊິໄດ້ໄປຄືກັນແຫຼະ. ແມ່ນ ຟັງເບິ່ງກ່ອນ. ຢອກ ເຫັນຄລິບມື້ນັ້ນ ເຫັນຊື້ລົດ ຊື້ລົດເມືອພຸ້ນ ຫ້ວຍ ກັບບ່າວແກ້ວ ຊື້ຕອນໃດເດ້ວະ? ຊື້ລົດຈັກ. ຊື້ລົດຈັກໄປມອບໃຫ້ ຢູ່ພະລານພຸ້ນ. ໂອ້ ໄປໃຫ້ນ້ອງພັນ. ໂອ້ ພ້າວໆນີ້ກະທັນຫັນມື້ນັ້ນກະ ລົດຈັກ. ແມ່ນ ອັນບ່າວພັດໄຊເພິ່ນວ່າຂອງພໍ່ຊ່າງບໍ່ ເພິ່ນວ່າ ເພິ່ນກໍເວົ້າຢູ່. ໂອ້ ສ່ຳນັ້ນສາທຸແລ້ວ ຂ້ອຍຄາບແລ້ວຕີນເຈົ້ານີ້ ບໍ່ໄດ້ຂີ່ ນົບແລ້ວເຮີ້ຍ ໂທ້ ເຮັດງານ ປາໂທ້ ຄັນເຮົາ ຄັນບໍ່ເຄາະໃສ່ໄຟນີ້ ບາງເທື່ອອາດຈະໄດ້ເດ້ ມັນກໍໄດ້ແສງສະຫວ່າງ. ບໍ່ໄດ້ແພງເດ້ພໍ່. ໂອ້ 19,000 ໜຶ່ງເດ້ຕົວນັ້ນ. ໂອ້ ມາເບິ່ງກໍຢ່າ ມັນພໍໄດ້ຂີ່ຕອດໆແຕດໆ ກໍຊ່ຳນັ້ນ. ໂອ້ ຊ່ຳຊິຂີ່ເດ້. ແມ່ນ ມື້ໜຶ່ງ. ໂດຍ 10 ປີ 10 ປີບໍ່ຕ່ຳແຫຼະ. ແຕ່ວ່າ ໂອ້ ຄັກຕູ້ 19,000 ໂອ້ ຫາໄປແຕ່ນີ້ຮອດເດືອນ 12 ປີໜ້າ ໂຮມເທື່ອລະພັນສອງພັນນີ້ແຫຼະ. ໄດ້ຢູ່. ແມ່ນ ກັບ ແຕ່ວ່າຄຸນນະພາບມັນຫາຍຄືຂອງໄທກໍບໍ່ຄືແລ້ວຫັ້ນນະ. ແມ່ນ ແຕ່ວ່າມັນກໍຂີ່ໄດ້ ມັນມື້ໜຶ່ງຫັ້ນນະ. ແມ່ນ ຫຼາຍປີນະ ຫຼາຍປີ ກໍແບບດຽວກັນນີ້ແຫຼະ 19,000. ແມ່ນ ກໍຕົກຢູ່ 8 9 ລ້ານ 10 ລ້ານເນາະ. ໝື່ນໜຶ່ງກໍ ຫຼາຍສິບປາຍລ້ານຈ້ະ. ສິບເທົ່າໃດ ໝື່ນໜຶ່ງກໍ 7 ລ້ານບໍ່ ຕີຢ່າງຫຼາຍໆນີ້. 10 ປາຍລ້ານກໍພໍຊື້ຢູ່ເດ້. ຊ່ຳຊິຂີ່. ກໍເພິ່ນວ່າໂຕຂີ້ຮ້າຍໂຕງາມກໍຍັງກິນນ້ຳມັນຄືອັນດຽວກັນຢູ່ເນາະ. ແມ່ນ ມາຄິດເບິ່ງແລ້ວກໍຍັງໃຊ້ເຄື່ອງດຽວກໍພໍຂີ່ກໍຂີ່ໄປ. ໂດຍ ມັນກໍ ເຮົາກໍດີກວ່າຍ່າງໜ້ອຍໜຶ່ງ. ບັດເປັນຫັ້ນກາງຄ່ຳກາງຄືນນັ້ນແຫຼະ ມັນລຳບາກ ແມ່ນວ່າແນວອື່ນດອກ ຂ້ອຍກໍດີ. ບັດລູກເມຍໂທ ເຫັນມື້ນະໂທລະສັບ ໂທບໍ່ແລ້ວ ຊ່ຳນີ້ຍັງບໍ່ຢ່າ ໂອ້ຍ ອົດເອົາລະ ຢ້ານກໍດີ ຕ້ອງຕອນເມືອແລ້ວ ແນວໃດກໍບຸເລີຍແລ້ວວ່າ ຂໍຢ່າງດຽວວ່າ ພາວະນາປອດໄພ ປອດໄພຮອດເຮືອນ ມີແຮງຍາວໂລດ. ໄປຈັ່ງຮ້ອງກໍຮ້ອງ ໄປຈັ່ງຄ້າງກໍຄ້າງແລ້ວວ່າ ໃນທາງກໍຢຽບໄປເລີຍແຫຼະ ບໍ່ພໍຮອດ 2 ຊົ່ວໂມງເດ້. ພໍ່ລາວນີ້ກໍຍັງບໍ່ທັນໄດ້ລົດນະ ຢາກໄດ້ລົດຢູ່ ຢືມລົດພໍ່ເຖົ້າມາຂີ່. ໂອ້ຍ ຊິເພເພິ່ນໄປຈັກນັ້ນກໍບໍ່ ເພ ຖ່າຍຢາງຫຼັງນີ້ກັບ ຖ່າຍລີນຍັງກະຕາທາງໜ້ານີ້ ເມຍລາວບອກ ໂອ້ຍ ຖ່າຍໃຫ້ເພິ່ນເລີຍ ໄປປະໄວ້ໄດ້ຢູ່ ປະ ບັດແມ່ເຖົ້າບັດດີຕົ້ນລູກເຂີຍ ເອົາໄປ ເຮັດຫູໜວກກິນພານນີ້ແຫຼະ ບ້ານເຮົາເວົ້າ ເພິ່ນເວົ້າໄດ້ກໍສະໝ້ອຍຢູ່ ນົບເພິ່ນນັ້ນແຫຼະ ເຈົ້າຂີ່ ມັນບໍ່ມີ ຫູໜວກກິນພານ. ໂຢ ເຈົ້າຈະແປພາສາເປັນບໍ່? ບໍ່ເປັນປານໃດແຫຼະ. ບໍ່ແກ້ວ ແປເປັນ ແບບໃດຫູໜວກກິນພານ? ເອົ້າ ສົມມຸດວ່າພານນີ້ນະ ໝູ່ເຮັດລາບເຮັດຫຍັງ ໝູ່ບໍ່ຊວນກໍຢ່ານະ ໝູ່ຮ້າຍກໍຢ່າ ໝົນນີ້ແຫຼະ. ໝົນກິນ. ໝົນກິນ ອາຫານແຊບເນາະ. ເນາະ ອາຫານແຊບຢູ່ເດ້. ໂອ້ ອັນນີ້ຄືກັນ ໂອ້ ຊີ້ນພານ ແມ່ນແຫຼະ ຊີ້ນພານ ແຊບເດ້ ນີ້ຄືກັນ ແລ້ວຂີ່ລົດເພິ່ນຊື້ຈັກເທົ່າໃດລ້ານນີ້ເດ້ຊະ. ມັນບໍ່ມີ ໃຫ້ບໍ່ໃຫ້ກໍຈຳເປັນແລ້ວ ຂໍແລ້ວໄປ ເຮັດເອົາ ເຮັດໄປນີ້ແຫຼະ ພໍໄດ້ ຫັກປ່ອນຢູ່ດອກ ນ້ຳມົກນ້ຳມັນ ຫຼືວ່າເພິ່ນເສຍຄ່າຟືນຄ່າໄຟຫັ້ນນີ້ ປ່ອນເທື່ອລະແສນສອງແສນແຫຼະ ໃຫ້ພໍໄດ້ຊື້ກາເຟເດີ ຊື້ນ້ຳມັນໄປຫັ້ນໄປນີ້. ຄັນຊັ້ນກໍໂຢ ຢືມລ້າໆ ກໍເຮົາກໍຈັກຊິໄດ້ເກງໃຈເພິ່ນ ເພິ່ນບໍ່ເອົາກໍຍື່ນໃສ່ມືໃສ່ຕີນຫັ້ນແຫຼະ. ໂດຍ ຊື້ຫັ້ນຊື້ນີ້ ເສຍຄ່າໄຟ ຢູ່ໃນເຮືອນໃນຊານເພິ່ນ ເພິ່ນກໍບໍ່ໄດ້ຫາຫຍັງ. ເຖົ້າແລ້ວເນາະ ລາວກໍໄດ້ ຫາຫຍັງ ໄປ ເຈົ້າ ໄປເບິ່ງນະເຈົ້າ. ເຈົ້າ ເປັນແນວໃດ ອັນໝ່ອງຢູ່ໝ່ອງເຊົາລາວ ອັນນີ້ຫ້ອງນ້ຳກຳລັງເລີ່ມກໍ່ ໂດຍ ພີ່ນ້ອງ ສ່ຳກັບຫ້ອງນ້ອງນ້ອຍ. ໂອ້ ຄັນວ່າເຮົາມີໝູ່ສອງຄົນຍ້າຍມາທາງນີ້ກໍໄດ້ ອັນນີ້ເພິ່ນໃຫ້ໄປນອນຢູ່ພຸ້ນ ກອງເຟືອງ. ສຽງນ້ຳໄຟກໍພໍແຮງ ຊຸຂ້ອຍກໍດີ. ໂດຍ ໂດຍ ຢ້ານປືນໄຟໃກ້ ໃຫ້ແນ່. ບໍລີສັ່ງບລັອກມາໃໝ່ 100 ກ້ອນຢູ່ພຸ້ນ ໂດຍ ເນາະ ຕົວນັ້ນບໍ່ ຫຼືຕົວນີ້? ຕົວນີ້ແຫຼະນີ້. 100 ກ້ອນ ກັບປູນເດ້ນີ້ 10 ສອບບໍ່? ໂອເຄ ປູນ 10 ສອບ. ແມ່ນ ແລ້ວກະ ແຮ່ຊາຍຢູ່ພຸ້ນ ເພິ່ນເອົາລົງໃຫ້ ແຮ່ຊາຍຢ່າງລະ ແຮ່ເຄິ່ງລົດ ຊາຍລົດໜຶ່ງ. ເຈົ້າ ບໍລີສັ່ງມາ ແລ້ວກະເຫຼັກສີ່ເສັ້ນຢູ່ໃນນີ້. ແມ່ນ ເຫຼັກຢູ່ນີ້ເບິດ. ນີ້ເຫຼັກໃຫຍ່ ມັນບໍ່ພໍ ພໍໂຕກາງເດ້ ໂຕດຶງຫົວເສົາໄວ້ ເຫຼັກໃຫຍ່ເລີຍເດ້ ເຈົ້າ ເຫຼັກ ເບີສາມເສັ້ນ. ເບິດ ຄືວ່າເບິ່ງກ່ອນເດີ ລ້ານປາຍໄດ໋ນີ້ກະ. ໂອ້ ລ້ານປາຍຫຼື 2 ລ້ານປາຍບໍ່ ບໍ່ຈື່ເດ້. ຄັນລ້ານປາຍນີ້ມັນກໍໂອເຄ ຂ້ອຍຢ້ານ 2 ລ້ານ. ບໍ່ແມ່ນລ້ານປາຍ ບໍ່ແມ່ນລ້ານ 2 ລ້ານປາຍ ແຕ່ນີ້ມັນກໍເຂົ້າເປັນ ມີບິນຢູ່ ລ້ານ ນີ້ ຊາຍ. ແມ່ນ ນີ້ພີ່ນ້ອງເອີຍ ຊາຍເພິ່ນ ແລ້ວກໍແຮ່ຕື່ມໃສ່ຖົມໃສ່ຫັ້ນ ຊາຍມື້ນັ້ນມັນກໍຊິເບິດແລ້ວເດ້ ຊາຍອີກລົດໜຶ່ງ ລົດຮຸນໄດ. ບໍ່ໄດ້ແມ່ນຂອງຂ້ອຍນີ້ກະ. ເຈົ້າ ນອນຢູ່ພີ້ບັດນີ້ເນາະ. ນອນພີ້ແຫຼະ. ນອນຢູ່ນຳເຟືອງນີ້ແຫຼະ. ອຸ່ນນີ້ ອຸ່ນ ຫາກມັນມີແນວປຸກຢູ່ໃດ໋. ໂອ້ ໃຜຊັ້ນນະ ຄູຢູ່ນະ. ຢູ່ນີ້ເດ້ ນີ້ ນີ້ ນັ້ນແຫຼະ ພຸ້ນ ບໍ່ໄດ້ອາບແລ້ວນ້ຳນີ້ ຈັກມື້ແລ້ວນີ້. ນອນຢູ່ນີ້ເລີຍບໍ່? ແມ່ນ. ແລ້ວຍໍເຂົ້າມາສູ່ກິນແຫຼະ. ໄດ້ຫຍັງມາສູ່ກິນນັ້ນນະ? ໄກ່ ຂ້າໄກ່ບໍ່ຕູ້? ແຍ່ຢູ່ຂ້າງ ພໍລີກໍມາແຕ່ມຸກນ້ຳໃນພັດທະນາ ລິງມາລິວມາແຕ່ພຸ້ນໄປພຸ້ນໄປພີ້ແລ້ວ ໂອ້ຍ ໄປລ້າງມື ນັ້ນຊ້ຳ ແນວກິນກໍບໍ່ໄດ້ຊື້ມາຝາກພໍ່ເພິ່ນ. ບໍ່ເປັນຫຍັງ ພີ່ນ້ອງເອີຍ ຢູ່ນີ້ແຫຼະ ມາບ່າວແກ້ວ ມາກິນນຳກັນ. ເຂົ້າມາໂລດແຫຼະ ມາກິນເຂົ້າພໍ່ຊ່າງນີ້ແຫຼະ. ສາທຸ ຕຽງນີ້ແຫຼະ ເພິ່ນເອົາມາໃຫ້ ນັ່ງ ນອນດຶງປຶງຊິໂລດແຫຼະນີ້ເນາະ. ແມ່ນ ແອບເດິກ. ໂອ້ ອໍ ນ້ອງໆມານອນນຳບໍ່? ນອນກໍນອນຢູ່ພື້ນນີ້ ໃຫ້ນອນຢູ່ເທິງກໍບໍ່ນອນ ໄດ້ເຮັດແນວໃດ ເນາະ. ອໍ ນອນຢູ່ເຟືອງບໍ່? ແມ່ນ ຢູ່ນີ້ແຫຼະ ພື້ນແຍງນີ້ແຫຼະນີ້. ໄອ້ນ້ອງເພິ່ນໄດ້ຢູ່ ບໍ່ຢ້ານເດ້ ເຄີຍນອນແລ້ວເດ້. ເນາະ ກຳລັງໄດ້ໝູ່ຕິ. ໂອ້ຍ ພໍຫັນໃຈໝອນ ພໍເບົາມືເບົາຕີນ ພໍໄດ້ໃຊ້ວ່າ. ເນາະ ກັບແລ້ວ ນອນຢູ່ເຟືອງນີ້ເລີຍ ລາວກໍອຸ່ນຄັກຢູ່. ອຸ່ນຢູ່ ພີ່ນ້ອງກຳລັງຊິກິນເຂົ້າ ແລ້ວພໍ່ຊ່າງລາວຢືມລົດພໍ່ເຖົ້ານີ້ມາ ພໍ່ເຖົ້າໃຊ້ ຢືມລົດພໍ່ເຖົ້າມາໃຊ້ ເກົ່າແລ້ວອັນນີ້ກໍແບບນີ້ແຫຼະ ບໍລິຊື້ໃຫ້ນ້ອງພັນມື້ນັ້ນກະ ເນາະ ແຕ່ມັນເປັນຂອງມາເລ ແມ່ນ ແຕ່ວ່າກໍຊ່ຳຊິຂີ່ຄືກັນ ອີກສີໜຶ່ງ ແບບນີ້ແຫຼະ ຊື້ໄປມື້ນັ້ນກະ ເອົາ ກິນເຂົ້າກ່ອນ ພໍ່ ກິນເຂົ້າກ່ອນ. ເອົາມາ ມາແກ້ວມາ ເອົາມາ ນັ່ງນຳກັນໂລດແຫຼະນີ້ ເພິ່ນຫາພາເຂົ້າຂ້າງແໜ້ໄດ້ນີ້ເດ້. ໄປໃຫ້ກິນເຂົ້ານຳລາວ. ກຳໜຶ່ງສອງຄຳແຊບໄດ້ ແຊບ ບໍ່ແກ້ວເອີຍ ແກງໄກ່ຈັ່ງດີ ໂອ້ ເພາະວ່າເພິ່ນມາແຕ່ເມືອງແຕ່ນາໃນຂາໄກ່ແລ້ວ. ໂອ້ ຕາຍ. ເອົາ ມາ ເບົາລີນຳກັນ. ນີ້ ຫາກະຊື້ສອງມື້. ຂອງເຈົ້າບໍ່ນີ້? ແມ່ນ ຂອງຂ້ອຍເອງ. ຂອງພໍ່ລາວເອງຕົວນີ້. ປົດມາໂລດ ຍົກປົດມາກໍໄດ້. ຍົກໄດ້ຢູ່. ແມ່ນ ໄປທາງໃດກໍໄດ້ ໂດຍ ໄປທາງໃດກໍເກາະໄດ້ ນີ້ກົກໄມ້ຮັງນີ້ກໍໄດ້ ເກາະເຂົ້າມາ ປີນເຂົ້າມາ. ຈັກຊິເຫາະຢູ່ໃສ ຍາມມັນແຕກຂອງເຈົ້າ. ຕັ້ງໄວ້ກໍໄດ້ຕິ ເອົາເບິ່ງ ຈ້າ ຈ້າ ເອົາ ເຫັນຫຸງ ພໍມັນເຮືອງ ໄດ້ລະ ໄດ້ລະ. ມາ ມາ ເຂົ້າມາເທິງພີ້ກໍໄດ້ນະ ບໍ່ຫຼີຕຽງບໍ່ຫັກດອກ ບໍ່ເປັນຫຍັງດອກ. ມາ ບໍ່ແກ້ວມາ ເດ້ ນ້ຳໃນຂ້າງຖັງຫັ້ນ. ໂດຍ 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 ໄມ້ນຳຄໍຂ້ອຍນີ້ໄດ້ໄມ້ເຈົ້າ. ໂອເຄ ໂອເຄ ມາ ໂອເຄ ພີ່ນ້ອງເອີຍ ກຳລັງຊິນັ່ງກິນເຂົ້າ ລາວກໍໄດ້ ຂາໄກ່ຄັກນີ້ ແມ່ຕູ້ລາວກໍໄດ້ເນາະ. ໂອ້ຍ ໂອ້ ແມ່ນໄດ້ກິນນຳເພິ່ນສອງເທື່ອແລ້ວບໍ່? ຊິແລ້ວບ້ານເຮົາ ບໍ່ມີແນວກິນກໍຂ້າ ເຮັດຈັ່ງໃດຊະ? ມື້ເຊົ້ານີ້ສັ່ງເພິ່ນລວກຜັກ ເຮັດແຈ່ວປາແດກວ່າ ເວັນນີ້ຕຳບັກຫຸ່ງແດ່ ພໍດີປະສົບຜົວເພິ່ນມາແດ່ ປີ້ງໜັງໝູ ກິນໂຕເພິ່ນບໍ່ໄດ້ຊົນນ້ຳຊົນໃນ ກິນແບບນີ້ໄຄແດ່. ອຸ່ນແດ່ພີ່ນ້ອງເອີຍ ເຟືອງເນາະ. ແມ່ນ ລະວັງມັນຕົກຫັ້ນແຫຼະ ຍາມລົມມາ ນອນຢູ່ ຫາກມື້ຄືນນີ້ເດິກ ສຽງແມງພູຮ້ອງ ຜູ້ຂີ້ຢ້ານບໍ່ແຮງ ເອົ້າ ສຽງຫຍັງ ຄິດວ່າບໍ່ໄດ້ນອນໄດ້ທີສາມບໍ່? ພິກທາງນັ້ນ ພິກທາງນີ້ ມາສ່ອງຫາ ເອົ້າ ໄປເບິດເລີຍເນາະວ່າ ພຸ້ນຢູ່ຕາລາງກັນອີກ. ແຕ່ລະຄົນຂີ້ຢ້ານນີ້ກໍຫາແນວເວົ້າໄດ້ຫັ້ນເນາະ. ຫາແນວເວົ້າແລ້ວ ມີຫຍັງເດ້ ຄ້າງອື້ໆ ບໍ່ຊິວ່າອີກເດ້ເນາະ. ມື້ນັ້ນລະບິນເຮັດ ຕົວເອງລະຢືດຄໍມາ ມາເບິ່ງ ໂອ້ຍ ຢູ່ໃນນີ້ວ່າ ເບິດຄືນໄດ໋ ບໍ່ແມ່ນໂຕດຽວ ຫຼາຍໂຕ. ຄືກັນກັບບ່າວເຜິ້ງ ລາວເວົ້າວ່າ ຜ່ານປ່າຊ້າໄປແຫຼະ ເຫັນຄູບາເພິ່ນອອກມາແຕ່ປ່າຊ້າ ເພິ່ນໄປກາງກົດນອນຢູ່ ຈຶ່ງເບິ່ງ ຈຶ່ງເບິ່ງກັບ ແມ່ນຫຍັງ ໂທຖາມໝູ່ ຢູ່ໃນວັດ ວ່າຊິແລ່ນກໍບໍ່ແລ່ນໄດ໋ ບໍ່ແລ່ນ ຈຶ່ງເບິ່ງ ໄປບໍ່ໄດ້ເດ້ ນັ່ງຢູ່ຫັ້ນແຫຼະ. ຈຶ່ງເບິ່ງ ຫັນໄປບັດນີ້ເພິ່ນໄປແຫຼະ. ແຕ່ວ່າບໍ່ແມ່ນ ແຕ່ວ່າໄປວັນນັ້ນແຫຼະ ພະເພິ່ນມາກາງກົດຢູ່ຫັ້ນ ເພິ່ນມານັ່ງສະມາທິຢູ່ຫັ້ນ. ບາງຄົນກໍວ່າຜີວ່າສາງໄປແລ້ວຫັ້ນນະ. ເພິ່ນມານັ່ງຢູ່ປ່າຊ້າຫັ້ນ. ກໍຍັງວ່າ ໄປທາງໃດລະບໍ່ແກ້ວນະ? ຈັກເພິ່ນເຮັດອັນນັ້ນ ອັນນັ້ນເພິ່ນຢູ່. ໂອ້ ເອົາໂລດໄດ໋ພໍ່ ເອົາໂລດໄດ໋. ນັ້ນບໍ່? ຕາມສະບາຍ. ມາ ມາ ກິນເຂົ້ານຳກັນພີ່ນ້ອງ. ສະບາຍດີ. ມາ ມາ ມາ. ໂອ້ ພີ່ນ້ອງມາ ແລງໆ ເພິ່ນ ເບິ່ງ ເບິ່ງ ເອົາ ແກງໄກ່ເດ້. ໄດ້ແລ້ວ. ຈ້າ ຈ້າ. ເອົາ ຄຳຄູນ ຄຳຄູນ ກິນ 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 ແຊບໆ ມາແມ່ ບ່າວແກ້ວ ມາແມ່. ຈັກໜ້ອຍກໍຊິເມືອປະແລ້ວ. ເພິ່ນເຄີຍກິນເຂົ້ານຳຊຸມເຮົາໄດ໋ ບ່າວແກ້ວ. ໄປແຕ່ລະເທື່ອພໍ້ກັນແລ້ວ. ແນ່ໆໆ ມາທາງໃດນີ້? ມາ ມາ ມາເອົາລູກ ມາເອົາແນ່ ມັນກວນເພິ່ນ. ນີ້ໆໆ ໄປທາງໃດເດ້ ໄປທາງໃດເດ້? ໃນນີ້ແຫຼະແມວ ສັດສ່ວນຫຼາຍເພິ່ນ ບໍ່ ຫາກໍເວັ້ນແມວໃສ່ຜ້າເນາະ. ຫາກໍມີແຮງ ເອົາເດີ ນຳເລັກແມວອີກແລ້ວມື້ນີ້ ເອົາ ວ່າພີ່ ແມວ ແມວເທົ່າອູເທົ່າອາເທົ່າອັນນີ້ບັດນີ້. ເອົາ ເອົານີ້ ເອົາ ຜູ້ວ່າລູກເມືອຖຽງ ຜູ້ໄປ ໄປ ມັນກິນຢູ່ພຸ້ນ ກົດ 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 ເອົາໃຫ້ມັນເດີ ໄປ ໄປ ໄປ. ຫາກໍໜຶ່ງ ມັນມານຳເດັກນ້ອຍໄດ້ເຂົ້າອູ້ ຫາກໍ 7 ໂມງແລງ ພີ່ນ້ອງເອີຍ. ໄປ ເອົາ ອາກາດຮ້ອນ ອັນນີ້ຈະເລີ່ມແຈ້ງໄວແລ້ວເດ້ ເບົາລີເອີຍ. ເຈົ້າ. ຢູ່ນີ້ກໍ ຄັນວ່າຂີ້ຢາ ຂີ້ຫືດຂີ້ຢາລົງໄປນີ້ ບໍ່ໄດ້ແລ້ວ ເບິດເລີຍ ພຸ້ນກອງເຟືອງ. ອັນນີ້ກວາດແລ້ວເນາະ. ໂອ້ ກວາດກໍບໍ່ໄດ້ເດ້ ຢ້ານນັ້ນ. ໄວໃຊ່ໄດ໋ ລົມຊ່ຳບາດ. ໂອ້ຍ ໂຢ ກໍເຫັນນ້ຳພິດນ້ຳລາຍກໍຍັງພໍແຮງເລີຍ. ອ້າວ ກໍພໍຢູ່. ມາ ເອົາ ກິນ ພໍກິນ. ເອົາແນວຮ້ອນ ມີແຕ່ຊິເອົາເງິນໄວ້ໃຫ້ຊື້ ຍັງວ່າຢາກແລ່ນໄປຊື້ໄຂ່ຊື້ຫຍັງມາຕົ້ມມາລວກມາຫຍັງກິນ ມີຊ່ຳບໍ່ໄຫວຫັ້ນແຫຼະ ຢ້ານເຮົາບໍ່ໄດ້ມາ ຢ້ານ ໂດຍ ຄືອັນນັ້ນກໍຢ້ານມັນບໍ່ທັນເບິ່ງ ເອົາເງິນໃຫ້ ພໍໄດ້ເຈົ້າໄປຊື້ກິນນີ້ແຫຼະ ໃຫ້ຕິດໄວ້ຕ່າງຫາກ ໃຫ້ຕ່າງຫາກຊື່ໆດອກ ອັນນີ້ໃຫ້ໄວ້ໃຫ້ພໍ່ຊື້ກິນເດີ ພໍ່ເດີ. ເອົາ ຂອບໃຈຫຼາຍໆເດີ. ເຈົ້າ ເອົາໄປໃຫ້ເຈົ້າຊື້ ຢ້ານວ່າຢາກແລ່ນອອກໄປຊື້ໄຂ່ ຊື້ຫຍັງມາກິນຫັ້ນແຫຼະ ພໍໄດ້ກິນໄປກ່ອນ ບໍ່ໄດ້ຊື້ຫຍັງມາຝາກນີ້ກໍໄດ້. ບໍ່ ຄັນວ່າໃກ້ຕະຫຼາດບໍ່ ຫຼືເຮືອນໄຟຟ້າໃຄແນ່ ມີຮ້ານຂາຍ. ເອີ ແມ່ນ ແຕ່ບັດນີ້ມັນກໍຢາກ ແຕ່ວ່າກໍບໍ່ໄດ້ໄກປານໃດດອກ ແລ່ນອອກໄປ ປຶບປຶບປຶບໄປ ມັນກໍໄດ້ເລີຍລົງຫັ້ນເນາະ ຂຶ້ນໄປຫັ້ນ ແລ້ວກໍນາຄຳໃຕ້ບໍ່ ນັ້ນກໍລົງໄປຫັ້ນໜ້ອຍໜຶ່ງ. ນາຄຳໃຕ້ຢູ່ພຸ້ນບໍ່? ບໍ່ແມ່ນຢູ່ພີ້ຕິ? ນີ້ແຫຼະນາຄຳໃຕ້ ນາຄຳໃຕ້ ເບິ່ງ ຂຶ້ນ ຢູ່ພີ້ ຂຶ້ນເທິງໜ້ອຍໜຶ່ງ ລົງລຸ່ມນາແພກເນາະ ນາແພກເຮົານີ້. ຄັນເຮົາໄປແຕ່ເຊົ້າຫັ້ນ ຫຼືວ່າຕອນທ່ຽງຫັ້ນ ໄປເຫັນເຂົາຂາຍໄຂ່ມົດແດງກັບຂຽດ ຄົນຮູ້ຈັກກໍເຂົາກໍຫຼຸດໃຫ້ຢູ່ເດ້. ເຮົາຊື້ໄຂ່ມົດແດງຂຽດ ມາຊື້ມາປົ່ນມາແຈ່ວ ພໍໄດ້ກິນນຳເພິ່ນຢູ່. ໄປສາ ມີແຕ່ເຮົາເມືອປະເດີ. ເຈົ້າ ຕາມສະບາຍເດີພໍ່ເດີ. ແລ້ວກໍຈັ່ງວ່າມີຫຍັງກໍຈັ່ງວ່າກັນ. ໂດຍ ໂດຍ. ເຮົາບໍ່ໄດ້ເພຈເຈົ້າບໍ່? ຮູ້ສຶກວ່າ ຄືເຮົາຮັບເອົາຢູ່ ເຂົ້າເຮົາດີກວ່າ ເບິ່ງ ມີແຕ່ເບີສ່ວນຫຼາຍກໍໄດ້ ເບີແລ້ວເຮົາໄປລ້າງເຄື່ອງໂຕມັນຫຼິ້ນບໍ່ດີເດ້ ມັນຊ້າເລີຍ. ແລ້ວກໍເຫັນເຈົ້າອຸ້ມຢູ່ ອັນນ່າ ເຫັນນັ້ນກໍເຫັນມອບຊ່ອດອກໝາກດອກໄມ້ໃຫ້ເມຍຢູ່ ເຮົາເບິ່ງ ຄືເຮົາກໍກົດຢູ່ ແຕ່ວ່າເຮົາຍັງບໍ່ໄດ້ເປັນໝູ່ກັນ ຂຶ້ນເບິ່ງ ຂຶ້ນໃໝ່. ໂອເຄເບິ່ງ ໂອເຄ ເມືອດີແລ້ວບັດນີ້ເດີ ເຈົ້າ ພໍ່ເດີ ເຈົ້າ ຕາມສະບາຍເດີ ແນວໃດກໍສົ່ງຫາເຮົາເຟສຕອນນີ້ແຫຼະ. ໂດຍ ສົ່ງ ຈະຮັບເປັນໝູ່ກ່ອນ. ໂອເຄ ດຽວມັນຊິເດິກ ບ່າວແກ້ວກໍຊິໃຫ້ສ່ອງມືໄດ້ ລາວກໍຢ້ານ. ຕີກົ້ນລາວເມືອ. ບໍ່ຢ້ານດອກທະຫານ. ໂອ້ ເຮີ້ຍວ່າ ໂອ້ຍ ບັດເຂົາໃຫ້ໄປຍາມເດ້ຊະ. ທະຫານກໍມີຫົວໃຈຄືກັນບໍ່? ໄປຍາມກໍຫຼາຍຄົນເນາະ. ມາ ໜັງຈາຖືກ ເຂົາຍາມຜູ້ດຽວໃຫ້ປິດຫຼັງໃສ່ ໂອ້ຍ ບໍ່ແຮງ. ໄປ ເມືອປະເດີຕູ້ເດີ. ວາງນີ້ໄມ້ນີ້ ບ່າວລີ ບ່າວລີເອີຍ. ເອີ ໄມ້ດຽວໄດ້ຫັ້ນເນາະ. ເຈົ້າ ເຈົ້າ. ລືມໄມ້ດຽວໄດ້ນີ້. ໂຍ ມາເຫັນຕອກໆໃນຄໍຢູ່ ໄປຫາເຫັນໃນໃດບອກ. ໂອ້ຍ ໂດຍ ໄປ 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 ກັບກ່ອນ ກັບກ່ອນ. ໂອເຄ ພີ່ນ້ອງ ມາເບິ່ງວຽກເບິ່ງງານຢູ່ເຮືອນນ້ອງໆເພິ່ນ ກຳລັງຕັ້ງເສົາເທຄານ ອີ່ຫຍັງຫຼາຍໆຢ່າງຫັ້ນແຫຼະເນາະ ກຳລັງເຮັດຫ້ອງນ້ຳພ້ອມ ແລ້ວກະຈັ່ງວ່າກັນ. ນີ້ກະທາງເອື້ອຍ ໄດ້ເອື້ອຍໃຈດີເພິ່ນຊ່ອຍ ຫຼາຍຄົນຊ່ອຍກັນຫັ້ນແຫຼະ. ເອົາ ຢູ່ດີມີແຮງ ປ້າບ່າວແກ້ວ ເຈີກັນເນາະ ເດີນທາງ ດຽວຂ້ອຍຊິສ່ອງກົ້ນເຈົ້າເມືອ ມານຳກັນ ມືດນຳກັນນີ້ແຫຼະ. ຢູ່ດີມີແຮງ ໄປກ່ອນພີ່ນ້ອງ ບາຍບາຍ.